ບທັກທາຍສະບາຍດີ ແລະ ສະຫວັດດີຈາກພີ່ໆ FC ທຸກຄົນ ທັງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ມາພົບກັບຊ່ອງນ້ອງແອນຊາວລາວຄືເກົ່າ. ມື້ນີ້ຊິພາພີ່ນ້ອງມາເບິ່ງສະມາຊິກໃໝ່ເຮົາເນາະ ກຳລັງອອກນ້ອງງົວ ງົວອອກແລ້ວທຸກຄົນ. ງົວອັນຈະເອີ້ນອອກລູກມື້ນີ້ ປະມານ 6 ໂມງເນາະ ຕອນນີ້ກໍ 6 ໂມງປາຍ ເຂົ້າ 6 ໂມງເຄິ່ງແລ້ວລະ. ໄປເບິ່ງມັນຫົວໜ້ອຍທຸກຄົນ. ນີ້ທຸກຄົນ ອອກແລ້ວພີ່ນ້ອງ ງົວນ້ອຍ ຕ້ອນຮັບສະມາຊິກໃໝ່ ຜູກໄວ້ສາມມື້ ມື້ທີສີ່ໃກ້ແລ້ວ. ຕະກີ້ກໍປ່ອຍເນາະ ຢ້ານແມ່ເພິ່ນໄດ້ລູກ ແລ້ວກໍຜູກໄວ້ສາມມື້. ອີ່ແມ່ແກ່ເລັບ ແຂງແລ້ວບໍ່ຈັກ. ມັນຊິແກະບໍ່ໄດ້ຊະບໍ? ມັນແຂງແລ້ວແມ່. ມັນແຂງແລ້ວບໍ? ມັນອອກເຫິງເຕີບແລ້ວ. ມັນອອກເຫິງເຕີບແລ້ວ. ແຂງແລ້ວ. ນີ້ ຄັນອອກມາໃໝ່ໆນະ ແກະກິນເລັບຕີນເພິ່ນເນາະ ເລັບຕີນເພິ່ນຊິອ່ອນ ອີ່ແມ່ເຄີຍແກະກິນ. ເຫັນເຂົາແກະ ຕົວເອງກໍບໍ່ເຄີຍແກະຈັກເທື່ອດອກ. ດຽວເຈົ້າກໍເຄີຍ. ນີ້ ຕ້ອນຮັບສະມາຊິກໃໝ່ ຕົວຜູ້ຫຼືຕົວແມ່ເນາະ? ແລ້ວກໍງົວຕົວນີ້ໄດ້ນະ ຕົວແມ່ຕົວເຖິກສະຫຼັບກັນ. ຕົວແມ່. ຕົວແມ່ບໍ? ທີແລ້ວນີ້ມັນໄດ້ຕົວເຖິກແມ່. ໄດ້ຍາມກາງຄືນ ພໍດີຄ່ຳເນາະພີ່ນ້ອງ. ຕອນນີ້ກໍປະມານ 6 ໂມງ 6 ໂມງ 20 ປາຍ. ຊິໄດ້ກິນນ້ອງງົວແລ້ວບັດນີ້. ເຫິງເຕີບຢູ່ດອກ ກວ່ານ້ອງເພິ່ນຊິອອກ ປະມານຊົ່ວໂມງ 2 ຊົ່ວໂມງພຸ້ນບໍ່ຈັກ ດົນເຕີບຢູ່. ນີ້ ຕອນນີ້ກະລູກເພິ່ນກໍອອກແລ້ວເນາະ ບັດນີ້ຖ້າເອົານ້ອງເພິ່ນເນາະ ນ້ອງງົວ ພາສາລາວກໍຊິເອີ້ນວ່ານ້ອງງົວເນາະ ຖ້າພາສາໄທກໍຮຽກວ່າລົກງົວ. ອັນຜູ້ໃດເຄີຍກິນແດ່ເນາະ ນ້ອງງົວ ແຕ່ວ່າຝັ່ງລາວນີ້ຊິນິຍົມກິນເນາະ ແຊບໄດ໋ທຸກຄົນ. ຊິເອົາໄປຕົ້ມ ແລ້ວກະຊົ່ວເນາະ ທາງຝັ່ງໄທກໍຊິເອົາໄປອ່ອມ ແຕ່ວ່າຝັ່ງລາວນະບໍ່ເຄີຍອ່ອມຈັກເທື່ອ ມີແຕ່ແບບວ່າຕົ້ມຊົ່ວເອົາເນາະ. ເຂົ້າແລງກໍບໍ່ທັນກິນເນາະພີ່ນ້ອງ ເພາະວ່າຍັງເຮັດກິນຢູ່ຂ້າງໃນ ອີ່ແມ່ເຮັດຢູ່. ມາເຝົ້າເບິ່ງນ້ອງງົວເນາະ ວ່າເພິ່ນຊິອອກຕອນຈັກໂມງເນາະ. ຕອນອອກລູກນີ້ນະ ເພິ່ນອອກຕອນ 6 ໂມງເນາະ ບັດນ້ອງເພິ່ນອອກແລ້ວຈະຊິອອກຈັກໂມງເນາະ ເພາະວ່າງົວບາງໂຕກໍອອກຊ້າ ບາງໂຕກໍອອກໄວເນາະ. ດຽວມາຖ້າລໍລຸ້ນອີກເນາະວ່າເພິ່ນຊິອອກຈັກໂມງ. ລູກເພິ່ນຫານົມແລ້ວພີ່ນ້ອງ ຫານົມແລ້ວ ຢາກກິນນົມບໍ່ຈັກ. ສະເອີນກຳລັງເວົ້າວ່າອາກາດເລີ່ມຮ້ອນແລ້ວ ມື້ນີ້ນະມີລົມອີກແລ້ວ ຄ່ຳມື້ນີ້ ຄ່ຳມາແລ້ວມີລົມ ລົມຄືຊິໜາວອີກ. ຍັງເຫິງຢູ່ດອກ ນ້ອງເພິ່ນຊິອອກ ເພາະວ່າມັນເພື່ອຊິອອກພີ່ນ້ອງ ດົນໆ ປະມານ ອີ່ແມ່ວ່າປະມານ 9 ໂມງ 3 ທຸ່ມຊິບໍ່ອອກບໍ່ ອີ່ແມ່ວ່າ 9 ໂມງກາງຄືນເນາະ. ພາສາລາວຊິເອີ້ນວ່າ 9 ໂມງເນາະ ຖ້າພາສາໄທຊິເອີ້ນວ່າ 3 ທຸ່ມ. ໃຄແຕ່ເພິ່ນໄດ້ຍາມຫົວແລງເນາະ ກຳລັງຄ່ຳພັດເຫັນເພິ່ນໄດ້ລູກ. ຖ້າແມ່ນວ່າໄປໄດ້ຍາມເດິກນະ ບໍ່ຮູ້ເມື່ອ ເຈົ້າກໍຊິບໍ່ໄດ້ກິນນ້ອງເພິ່ນຊ້ຳບໍ່ຈັກທຸກຄົນ. ຫານົມ ກິນນະແມ່ນົມນະ ເຫັນຢູ່ບໍ່? ຫື? ຕອນນີ້ເພິ່ນກິນນົມໄດ້ແລ້ວທຸກຄົນ ເຫັນນົມແລ້ວ. ເອົາໆ ກຳລັງວ່າກິນນົມໄດ້ ໄປທາງໃດອີກແລ້ວ? ກິນນົມ ກິນນົມ. ຫົວແຂນມາກະໂລງທີ່ອັນ ສະເອີນວ່າເມື່ອຄືນນີ້ວ່າມາຜູກໄວ້ ຢ້ານເພິ່ນໄດ້ລູກເນາະ ຕອນສະເອີນໄລ່ເມື່ອຄືນ ກະໂລງກະໂລງ ບັດນີ້ໄດ້ອີ່ຫຼີແລ້ວ. ເພິ່ນກິນນົມ ເຫັນນົມຢູ່ບໍ່? ຖືກນົມຢູ່ບໍ່? ກິນນົມກໍໄດ້. ມັນໄດ້ຍາມກາງຄືນແລ້ວມັນນານແຫ້ງພີ່ນ້ອງ ຄັນມັນໄດ້ຍາມກາງເວັນນະ ມັນຊິແຫ້ງໄວແດ່ ເພາະວ່າທັງແມ່ເລຍ ແລ້ວກໍຖືກແສງແດດນຳເນາະ ຖືກແດດນຳ ແລ້ວກໍແຫ້ງໄວ. ໂອ້ ໝູ່ເພິ່ນຢູ່ທາງພຸ້ນ ຄອກງົວທາງພຸ້ນ. ງົວແມ່ນີ້ໄດ້ລູກສາມເທື່ອ ສີ່ເທື່ອນີ້ເນາະ ລູກໂຕທີສີ່ເພິ່ນອັນນີ້. ຕອນນີ້ກໍປະມານ ຕອນນີ້ 3 ທຸ່ມຊິເຄິ່ງແລ້ວທຸກຄົນ ນ້ອງງົວກໍຍັງບໍ່ອອກຢູ່ ມານັ່ງເຝົ້ານ້ອງງົວກັບອີ່ແມ່. 3 ທຸ່ມຊິເຄິ່ງແລ້ວ ຍັງບໍ່ອອກຢູ່ ໄດ້ຕັ້ງແຕ່ 6 ໂມງແລງ. ເປັນຈັ່ງໃດແມ່? ຫຼາຍອີກແລ້ວ ໃບຕອງ ມີແຕ່ໃບຕອງ ແມ່ນບໍ່ ເພາະວ່າມັນໃບອັນກອກຫຼົ່ນເນາະພີ່ນ້ອງ ມີແຕ່ໃບກອກ ມີແຕ່ໃບຕອງ. ເດິກເຕີບແລ້ວ ຕອນນີ້ກໍເພື່ອເພິ່ນຊິອອກ ສະເອີ້ນວ່າ 2 ຊົ່ວໂມງ ກາຍແລ້ວ 2 ຊົ່ວໂມງ ຊິເຂົ້າ 3 ຊົ່ວໂມງແລ້ວ ໄດ້ແຕ່ 6 ໂມງເນາະ 6 7 8 9 3 ຊົ່ວໂມງແລ້ວທຸກຄົນ ຍັງບໍ່ເຫັນອອກມາຢູ່. ປະມານ 10 ໂມງຊິບໍ່ອອກບໍ່? ນອນເຝົ້າກັບອີ່ແມ່ ເດິກແລ້ວ ຕອນນີ້ກະ 4 ທຸ່ມແລ້ວທຸກຄົນ 4 ທຸ່ມກວ່າແລ້ວ ກຳລັງຊິຢ່ອນໆອອກ. ຫຍັງ? ເດັກກະສາມ. ປາດ 4 ຊົ່ວໂມງພີ່ນ້ອງ ປານນັ້ນເຊີນວ່າ 2 ຊົ່ວໂມງ ກາຍອີກ 4 ຊົ່ວໂມງ ເຝົ້ານ້ອງງົວໄດ້ແຕ່ 6 ໂມງແລງ ຕອນນີ້ກະ 10 ໂມງເນາະ. ນ້ອງເພິ່ນກໍກຳລັງຢ່ອນອອກ ນ້ອງກຳລັງຢ່ອນໆອອກ ລົກງົວ ງົວນ້ອຍຊຸມນີ້ກໍບໍ່ໄດ້ໄລ່ເຂົ້າຄອກ ເພິ່ນແລ່ນມາພີ້ແລ້ວກໍປ່ອຍເລີຍ ແຕ່ລະຄອກກໍຢູ່ພຸ້ນ ໃກ້ຢູ່ບ່ອນງົວດ່າງພຸ້ນຄອກ ອັນນີ້ຊິເປັນເລົ້າ ເລົ້າເຂົ້າ ເລົ້າບ່ອນໄວ້ເຂົ້າ. ເປັນຈັ່ງໃດແມ່? ຢາກອອກແລ້ວ. ຜ່ານໄປ 4 ຊົ່ວໂມງແລ້ວ ຍັງໄມ່ອອກ ກຳລັງຈະອອກ. ດົນນະເພິ່ນກວ່າງົວຊິອອກນ້ອງ ອອກລູກແລ້ວອອກງ່າຍຢູ່ ແຕ່ວ່ານ້ອງນີ້ນານອອກ. ອອກແລ້ວ ອອກແລ້ວແມ່. ຈັກມັນອອກຍາມໃດ ໃຊ້ທຳນະ. ປາດ ມີແຕ່ອັນໃບກອກ. ໂອ້ຍ ໄດ້ແລ້ວ ອອກແລ້ວ. ຈົນຢາກຮອດ 10 ໂມງເຄິ່ງ. ມີແຕ່ໃບໄມ້ ໃບກອກ ເພາະວ່າອັນ ຢູ່ໃນເລົ້ານີ້ມັນມີຕົ້ນກອກຕົ້ນໜຶ່ງ. ມື້ອື່ນເຊົ້າພຸ້ນລະຈັ່ງຊິຕົ້ມ ເພາະວ່າຕອນນີ້ມັນກະເດິກແລ້ວ ຢາກນອນ. ໂອເຄເນາະທຸກຄົນ ໄປພໍ້ກັນມື້ອື່ນເຊົ້າເນາະ. ອີ່ແມ່ລາວຊິຕົ້ມມື້ອື່ນເນາະ ລາວບໍ່ຕົ້ມຊ້ຳຕອນນີ້ນະ ມັນເດິກແລ້ວ ຊິໄດ້ໄປນອນແລ້ວ. ຝັນດີເດີທຸກຄົນ ມື້ອື່ນເຊົ້າພໍ້ກັນຕົ້ມນ້ອງງົວເນາະ ວ່າອີ່ແມ່ຊິຕົ້ມຊົ່ວ ຫຼືລາວຊິເຮັດຈັ່ງໃດເນາະ. ດຽວຊິໄດ້ຮູ້ມື້ອື່ນເຊົ້າເນາະ. ໄປນອນກ່ອນເດີທຸກຄົນ ມື້ອື່ນເຊົ້າພໍ້ກັນໃໝ່. ສະບາຍດີທຸກຄົນ ສະບາຍດີຍາມເຊົ້າເນາະ. ຫຼັງຈາກທີ່ມື້ຄືນນອນເຝົ້ານ້ອງງົວຈົນ 4 ທຸ່ມເນາະ 10 ໂມງກາງຄືນພີ່ນ້ອງ. ອັນນີ້ຕອນເຊົ້າແລ້ວ ຕື່ນຂຶ້ນມາຕ້ອນຮັບສະມາຊິກໃໝ່ເນາະພີ່ນ້ອງ. ເພິ່ນກຳລັງກິນນົມຢູ່ ໄດ້ແຕ່ 6 ໂມງ 6 ໂມງແລງ ຈົນ 4 ທຸ່ມພີ່ນ້ອງ ນ້ອງເພິ່ນຈັ່ງອອກ. ກິນນົມ ກິນນົມ ກິນຖືກຢູ່ບໍ່ແຫຼະ? ຫື? ສະບາຍດີຍາມເຊົ້າເດີທຸກຜູ້ທຸກຄົນ. ອີກປະມານມື້ໜຶ່ງສອງມື້ພຸ້ນແຫຼະ ຈັ່ງຊິໄດ້ປ່ອຍໃຫ້ເພິ່ນໄປພ້ອມໝູ່ເນາະ. ຖ້າຊິປ່ອຍຕອນນີ້ກໍຢ້ານລູກເພິ່ນບໍ່ແຂງແຮງ ແລະ ຢ້ານເພິ່ນບໍ່ພາລູກມາເນາະ ຢ້ານແມ່ເພິ່ນບໍ່ພາມາ. ຖ້າຫາກປ່ອຍໄວ້ກໍລູກເພິ່ນຍັງບໍ່ແຂງແຮງ ກໍໄປໄກຫຼາຍກໍເພິ່ນຊິເມື່ອຍ ຫົວໜ້ອຍກໍໄດ້ ເມື່ອຍແລ້ວແມ່ເພິ່ນກໍຊິພາໄປຫານອນແຖວພຸ້ນແຫຼະ ແຖວປ່າແຖວທົ່ງພຸ້ນແຫຼະ. ດູດນົມ ດູດນົມ. ແມ່ເພິ່ນຮ້າຍໝາ ເພາະວ່າເພິ່ນຢ້ານໝາມາເຮັດກັບລູກເພິ່ນ. ນອນເຝົ້າກັບອີ່ແມ່ຄືນຈົນເດິກ. ອັນນີ້ຊິເປັນເລົ້າເຂົ້າສາວເອີນເດີທຸກຄົນ. ໝູ່ເພິ່ນກໍຢູ່ທາງພີ້ເນາະ ທາງຄອກ ຢູ່ຄອກ ສວຍໆ ຈັກໜ້ອຍຈັ່ງຊິປ່ອຍ ປະມານພຸ້ນແຫຼະ 7 ໂມງ 7 ໂມງປາຍ 7 ໂມງເຄິ່ງ ເກືອບ 8 ໂມງພຸ້ນແຫຼະ. ປ່ອຍສວຍແດ່ເນາະພີ່ນ້ອງ ເພາະວ່າຄັນປ່ອຍແຕ່ເຊົ້າຫຼາຍກະເພິ່ນໄປແລ້ວເພິ່ນບໍ່ຢາກມາເນາະ. ຄັນເຮົາປ່ອຍສວຍແລ້ວກະໝູ່ພາມາແລ້ວກະມາ. ຖ້າເຮົາປ່ອຍຕອນເຊົ້າແລ້ວເພິ່ນກະໄປໄກ ແລ້ວກະເພື່ອເພິ່ນຊິມາອີກ. ເຫັນບໍ່ ຄືຊ່ວງມັນເສຍໄປສອງມື້ນະ ປ່ອຍແຕ່ເຊົ້າແດ່ ແລ້ວກະເພິ່ນບໍ່ຢາກມາພີ່ນ້ອງ. ຖ້າເຮົາປ່ອຍສວຍແລ້ວໄຄແດ່ ປ່ອຍພ້ອມໝູ່ເນາະ. ຄັນເຮົາປ່ອຍກ່ອນໝູ່ແນວນີ້ແຫຼະ ໝູ່ເພິ່ນບໍ່ພາມາ ແລ້ວເພິ່ນກໍບໍ່ຢາກມາ ງົວຊຸມບໍ່ໄດ້ໄປພ້ອມໝູ່ ຄືແນວນີ້ກໍເຮົາປ່ອຍແຕ່ເຊົ້າ. ຖ້າເຮົາປ່ອຍພ້ອມໝູ່ ແລ້ວກໍໝູ່ພາມາ ແລ້ວກໍຊິມານຳໝູ່ບາດນີ້. ງົວເຂົາແມ່ສາວລອຍກໍບໍ່ທັນປ່ອຍ. ຖ້າງົວເຂົາແມ່ສາວລອຍປ່ອຍ ແລ້ວກໍຕ້ອງປ່ອຍພ້ອມກັບງົວເຂົາແມ່ສາວລອຍ ແລ້ວກໍງົວຄົນອື່ນໆເນາະ. ຖ້າປ່ອຍພ້ອມກັນລະໄຄແດ່ ເພິ່ນຊິມາພ້ອມກັນ. ນີ້ ຕອນນີ້ກໍຂວ້າງໝໍ້ໄວ້ເນາະທຸກຄົນ ຕຽມຊິຕົ້ມນ້ອງງົວ ໃສ່ສົ້ມໝາກຂາມ ແລ້ວກໍຫອມໃບສີໄຄເນາະ ສົ້ມໝາກຂາມສອງໝາກ. ຊິຖອກນ້ອງງົວໃສ່ກ່ອນທຸກຄົນ. ນີ້ ຖອກໃສ່ແລ້ວຮຽບຮ້ອຍເນາະ ຕົ້ມປາມ້ຽນ ໄປສົ່ງນາງເກີດໄປໂຮງຮຽນກ່ອນ ສວຍແລ້ວ. ມາແຕ່ສົ່ງນາງເກີດ ອີ່ແມ່ລາວຕົ້ມນະ ລາວໃສ່ໃບສີດານຳ ອັນນີ້ເປັນໃບສີດາ ສູດທາງຝັ່ງລາວເນາະ ຕົ້ມໃສ່ຫອມຫົວສີໄຄ ໃສ່ສົ້ມໝາກຂາມ ແລ້ວກໍໃສ່ໃບໝາກສີດາເນາະ ໃບສີດາຄືໃບຝຣັ່ງ ໃບໝາກຝຣັ່ງ. ຕົ້ມໄປອີກປະມານ 10 ນາທີເນາະທຸກຄົນ ຍັງບໍ່ສຸກ. ຖ້າສຸກແລ້ວອີ່ແມ່ລາວກະຊິຊົ່ວເອົາເນາະ. ຕົ້ມແລ້ວກໍຕັກເກືອໃສ່ນຳເນາະ ສະເອີນໃສ່ເກືອຢູ່ສອງບ່ວງ ໃສ່ເກືອ. ນີ້ຕົ້ມອອກມາກໍຊິປະມານນີ້ເນາະ ຕອນຍັງທັນລະຕົ້ມນະ ຄືວ່າຈົນເຄິ່ງກະຊາມ ຕົ້ມແລ້ວກໍຫົດເຂົ້າ. ມັນຫົດເຂົ້າ. ຊອຍແມ່. ອັນນີ້ກໍຊິເປັນຫອມບົ່ວ ຕຽມໄວ້ໃສ່ຊົ່ວນ້ອງງົວເນາະ. ບໍ່ເຄີຍເຮັດອ່ອມຈັກເທື່ອ ກິນນ້ອງງົວມີແຕ່ແບບວ່າຕົ້ມຊົ່ວເອົາ ແຕ່ຝັ່ງໄທນະເຫັນເຂົາອ່ອມເນາະ. ອ່ອມນ້ອງງົວບໍ? ແມ່ນ. ແຕ່ລົງຢູ່ອັນນີ້ເຂົາເຈົ້າກໍອ່ອມມາຂາຍ. ຊິອ່ອມນ້ອງງົວເດີ. ໃຫ້ອີ່ແມ່ເຮັດເນາະ ເພາະວ່າສະເອີນກໍບໍ່ເຄີຍເຮັດເດ້ນ້ອງງົວນະ ໃຫ້ອີ່ແມ່ເປັນຄົນເຮັດ. ເຂົາອ່ອມແບບໃດວະ? ເຂົາກໍໃສ່ຜັກຫຼາຍ ໆ. ບໍ່ ຕົ້ມແລ້ວບໍ່ ຈັ່ງມາອ່ອມ ຫຼືວ່າ? ເອີ ຕົ້ມແລ້ວເຂົາກໍຊິມາຊອຍ ແລ້ວກໍຈັ່ງມາອ່ອມອີກນຳຫຼັງ ຊອຍເປັນຕອນເປັນຕອນ ແລ້ວກໍຈັ່ງມາອ່ອມອີກ. ມາອ່ອມ ກໍຮຽກວ່າຊອຍດິບ ດິບ ແມ່ນເນາະ. ອ່ອມ ຕົ້ມສຸກແລ້ວຈັ່ງມາອ່ອມ. ເອີ ອ່ອມໃສ່ຜັກ ໃສ່ຜັກຫຼາຍໆ ຜັກຊີ ຜັກຊີ ຜັກອັນຫົມ ຜັກກາດຫຍັງຫັ້ນແຫຼະ. ເຂົາຊິເຮັດແບບອັນຕົ້ມສຸກແລ້ວມາຊອຍ ມາຊອຍແລ້ວຕົ້ມຜັກໃຫ້ມັນເປື່ອຍກ່ອນບາດນີ້ເນາະ. ເອີ ຕົ້ມຜັກມັນເປື່ອຍຈັ່ງເອົານ້ອງງົວໃສ່ນຳຫຼັງ ຄືຊິແມ່ນແນວນັ້ນ. ຄືຊິແມ່ນແນວນັ້ນ ແຕ່ວ່າບໍ່ເຄີຍ. ແນວມັນສຸກແລ້ວເດ້ ນ້ອງງົວນະ ຕົ້ມໃຫ້ມັນສຸກແລ້ວເດ້. ມັນຍັງຮ້ອນ. ສະບາຍບໍ່ໄດ້. ມັນເປັນພວງ ເປັນພວງນັ້ນນີ້ ແລ້ວເຮົາກໍຊິມາຊອຍເນາະ. ຊອຍແບບນີ້ແຫຼະ ຊອຍແລ້ວກໍໄປອ່ອມຜັກ. ປຸງກໍບໍ່ມີຫຍັງຫຼາຍເນາະ ໃສ່ແປ້ງນົວ ນ້ຳປາ ເຂົ້າຂົ້ວ ໝາກພິກ ແລ້ວກໍຫອມ. ແຕ່ຊອຍລະກິນໂລດ ປຸງລະກິນໂລດ ບໍ່ອ່ອມ ບໍ່ແອມອີ່ຫຍັງ ບໍ່ເຄີຍອ່ອມ. ໃສ່ເຂົ້າຂົ້ວ ໃສ່ໝາກພິກ ເຂົ້າຂົ້ວ ຫອມກິນ. ສຸກຢູ່ ປາດແລ້ວນະ. ແມ່ຢ້ານບໍ່ສຸກ ຊີມດູ. ລອງດູ. ອະລ່ອຍ ອະລ່ອຍຢູ່ບໍ່? ຕອນຕົ້ມເຮົາກໍໃສ່ເກືອໄປແລ້ວສອງບ່ວງ. ຫຶ? ວ່າຕອນຕົ້ມເຮົາກໍໃສ່ອັນເກືອໄປສອງບ່ວງ. ຄັບ ເບື້ອງນັ້ນມັນຈັ່ງຈະເຄັມຫຼາຍເຕີບເດ້ ມັນບໍ່ໄດ້ຊົບນ້ຳຕອນນັ້ນ. ປຸງກໍບໍ່ໃສ່ນ້ຳປາຫຼາຍ ໃສ່ຈັກໜ້ອຍ ໃຫ້ມັນເຄັມ. ມັນເຄັມ ມັນໃສ່ເກືອແດ່ແລ້ວ. ຕອນນີ້ກະອີ່ແມ່ຊອຍໃກ້ຊິແລ້ວແລ້ວ. ລືມເປີດໄຟ ບໍ່ເປີດໄຟມັນມືດ ເພາະມື້ນີ້ນະ ບັນຍາກາດຄຶ້ມໆ ຄືຝົນຊິຕົກນີ້ ບໍ່ມີແດດ. ມື້ວານນີ້ ມື້ກ່ອນກັບມື້ວານນີ້ຍັງແດດຢູ່ ຄຶ້ມອີກແລ້ວທຸກຄົນ. ໄດ້ຍິນຂ່າວວ່າຝົນຊິຕົກ ແຕ່ບໍ່ຮູ້ວ່າຊິຕົກອີ່ຫຼີບໍ່. ຕົກກໍໃຫ້ມັນຕົກໂລດນະ ແລ້ວເຂົ້າແລ້ວ. ຕະກີ້ຍັງວ່າຢ່າມັນຫ້າມເຂົ້າ ເຂົ້າໄປກໍແລ້ວເບິດເລີຍ. ຕົກໂລດນະ ບໍ່ໄດ້ຢ້ານຕົກດອກ ຝົນນະ ຢ່າໃຫ້ມັນຕົກໂລດ. ຕົກໂລດ ໃຫ້ທາງມັນອັນບໍ່ມີຂີ້ຝຸ່ນ. ສະບາຍດີພີ່ນ້ອງ ມື້ນີ້ວ່າຊິໄປຫາຫອຍ ແຕ່ວ່າມາແວ່ກິນເຂົ້ານຳສະອື່ນກ່ອນ ເພາະວ່າເພິ່ນໄດ້ນ້ອງງົວ ເພິ່ນໄດ້ອາຫານດີ. ໄປທຸກຄົນ ເຂົ້າໄປທາງໃນ. ແມ່ນ ສາລິນເພິ່ນມາເອີ້ນ ອີ່ແມ່ຍັງຊອຍຢູ່ ຈັກໜ້ອຍລະກະແລ້ວ. ອີ່ແມ່ໃສ່ແຈ່ວ ແຈ່ວພິກ ແຈ່ວເຫຼືອກິນມື້ວານ ເອົາມາໃສ່ ແລ້ວບໍ່ໄດ້ຕຳໝາກພິກໃໝ່. ໃຊ່ ອັນ ຊ່ອຍມາໄດ້ໄໝ ຫອມນະ ເອົາມີດ ໃສ່ຫອມ ເຄັມບໍ່? ຈັກທາງໃດ ທັງຫົວທັງຫາງ ຊອຍເລີຍ ຊອຍເລີຍ ສ່ວນນ້ອງງົວເປັນອາຫານທີ່ແຊບເດ້ພີ່ນ້ອງ ເພາະວ່າບໍ່ໄດ້ກິນດຸ ຈົນດົນໆ ຈັ່ງໄດ້ກິນເທື່ອ ເປັນເທື່ອກະປີລະເທື່ອຊະ ແມ່ນ ສະລິນນະງົວບໍ່ມານ ແລ້ວກໍບໍ່ໄດ້ກິນປີນີ້ ກິນສອງເທື່ອນີ້ແລ້ວ ເອີ ບໍ່ໄດ້ສອງໂຕ ສະເອີນນະເພິ່ນມານເດີພີ່ນ້ອງ ປີນີ້ນະເພິ່ນໄດ້ງົວນ້ອຍສອງໂຕແຫຼະ ເອີ ໄດ້ເທົ່ານັ້ນແຫຼະ ສອງໂຕຫັ້ນແຫຼະ ປີແລ້ວນີ້ໄດ້ສີ່ໄດ໋ ປີນີ້ໄດ້ສີ່ ຫາກບໍ່ໄດ້ກິນ ມັນປ່ອຍເດ້ ມັນໄປ ບໍ່ໄດ້ລູກທາງອື່ນແລ້ວແນ່ ຖ້າງົວມານີ້ ຄັນຈະກິນນ້ອງເພິ່ນນະ ຮູ້ວ່ານົມເພິ່ນເບັງໆ ແລ້ວກໍຜູກໄວ້ພີ່ນ້ອງ ຄອຍຕິດຕາມ ຈັ່ງຊິໄດ້ກິນນ້ອງເພິ່ນ ເດີພີ່ນ້ອງ ແລ້ວແຫຼະ ແລ້ວແລ້ວທຸກຄົນ ໂອ້ໂຫ ຖ້າສະເອີນກ່ອນ ເພິ່ນກໍຊິໄປເກັບຫອຍນຳ ແຕ່ວ່າເພິ່ນຍັງບໍ່ທັນໄດ້ກິນເຂົ້າ ມາເດີພີ່ນ້ອງ ເພິ່ນໄດ້ອາຫານແຊບເດ້ພີ່ນ້ອງມື້ນີ້ ອາຫານເຊົ້າມື້ນີ້ ຕົ້ມນ້ອງງົວທຸກຄົນ ມາເດີພີ່ນ້ອງ ໂອ້ຍ ໄປ ໄປທາງໃນ. ປ້າ ສະເອີນບໍ່ໄດ້ອັດປະຕູ ກິນເຂົ້າເຊົ້ານຳສະເອີນເດີ ສ່ວນນ້ອງງົວນີ້ບໍ່ໄດ້ກິນເດ້ ບໍ່ໄດ້ກິນງ່າຍໆ ພີ່ນ້ອງ ບາງເທື່ອຄັນງົວບໍ່ມານກໍບໍ່ໄດ້ກິນ ແມ່ນ ຄັນມານແລ້ວເຮົາກໍຕ້ອງເບິ່ງນົມເພິ່ນອີກແນ່ນອນ ແມ່ນ ເບິ່ງນົມແມ່ເພິ່ນເນາະ ຄັນ ວ່າມັນເບັງບໍ່ເນາະ ຄັນຊັ້ນນະບໍ່ໄດ້ກິນເນາະ ແມ່ນ ສະເອີນຜູກມານີ້ນະ ສີ່ມື້ ມື້ທີສີ່ເພິ່ນກໍໄດ້ ມາ ມາພີ່ນ້ອງ ມາເດີທຸກຄົນເດີ ກິນເຂົ້າເຊົ້ານຳສະເອີນ ສ່ວນນ້ອງງົວ ເພິ່ນເຝົ້າຕັ້ງແຕ່ເມື່ອຄືນນີ້ ໄດ້ນະ 6 ໂມງ ແຕ່ວ່າເພື່ອນ້ອງອອກນະ ປະມານ 10 ໂມງເພິ່ນວ່າ ແຕ່ວ່າມັນດົນໆໄດ້ກິນເທື່ອເດ້ ແມ່ນ ງົວລັດກັບງົວພັນນີ້ ເຂົາເຈົ້າວ່າງົວພັນນັ້ນ ນ້ອງມັນນະດົກໆເດ້ສະເອີນ ແມ່ນ ເພາະວ່າ ມັນໂຕໃຫຍ່ເນາະ ມັນໂຕໃຫຍ່ ງົວລັດນີ້ມັນໂຕນ້ອຍ ນ້ອງເພິ່ນກໍຊິບໍ່ດົກ. ມາເລີຍ ມາ ສາລິນຊີມບາດນີ້ ມັນຈະເປັນປີນີ້ພີ່ນ້ອງ ຄັ້ງແລກ ມາ ມາທຸກຄົນ ມາ ພີ່ຈັນກິນນ້ອງງົວ ມາເດີ ໄປ ໄປ ມາພີ່ນ້ອງມາ ພີ່ຈັນເພິ່ນກໍມາ ເພິ່ນມາຊີມນ້ອງງົວພີ່ນ້ອງ ເພາະວ່າງົວໃນຄອກນະມັນບໍ່ມານ ແລ້ວກໍບໍ່ໄດ້ກິນນ້ອງມັນ ງົວສະເອີນນັ້ນ ປີນີ້ໄດ້ສອງໂຕແລ້ວ ນັດກັນວ່າຊິໄປຫາຫອຍພີ່ນ້ອງ ແຕ່ວ່າມາຊວນສະເອີນກ່ອນ ເພິ່ນຍັງບໍ່ທັນກິນເຂົ້າເຊົ້າ ຖ້າເພິ່ນກ່ອນ ແຊບໆ ພີ່ນ້ອງ. ຕອນນີ້ກໍກິນເຂົ້າອີ່ມແລ້ວເນາະທຸກຄົນ ເປັນຈັ່ງໃດສາລິນ ແຊບບໍ່? ແຊບ ບອກໄດ້ຄຳດຽວວ່າແຊບ ເພາະວ່າມັນດົນໆໄດ້ກິນເທື່ອເນາະພີ່ນ້ອງ. ຂໍໂຕກໍຈົບຄລິບໄວ້ພຽງສ່ຳນີ້ເນາະທຸກຄົນ. ຖ້າຜູ້ໃດມັກຄລິບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນເນາະ ແລ້ວກໍເປັນກຳລັງໃຈໃຫ້ສາວລາວສອງສາວແດ່ເດີພີ່ນ້ອງ. ສຳລັບມື້ນີ້ກາບສະບາຍດີ ແລະ ສະຫວັດດີຈ້າ ບາຍບາຍ.